ບາດໜຶ່ງສາມາດກົດນ້ຳໄດ້ເສີຍແນ່. ຮະ? ບາດໜຶ່ງສາມາດກົດນ້ຳໄດ້ເສີຍນີ້. ອ້າວ ເຈົ້າຍັງບໍ່ທັນຮູ້ຊັ້ນບໍ່ນ້ອງແກ້ວ? ບໍ່ ຍັງບໍ່ທັນໄດ້ຮູ້ນີ້ ໄປລອງກົດເບິ່ງ. ນ້ອງແກ້ວ ວ່າຈັ່ງໃດ ຢາກກິນນ້ຳ? ຢາກກິນນ້ຳ ໄປຊື້ນ້ຳ. ຮະ? ໄປຊື້ນ້ຳໄປ. ເອົ້າ ຊື້ຫຍັງ? ຊື້ຫຍັງນະ ມັນເປືອງເງິນ. ເອົ້າ ນີ້ ບາດໜຶ່ງນີ້. ເອົາ ຊິໄປຊື້ຢູ່ໃສ? ໃຜຊິຂາຍໃຫ້? ຮະ? ໃຜຊິຂາຍໃຫ້ບາດດຽວ? ຊື້ຂວດໜຶ່ງ 10 ກວ່າບາດ. ເອົາ ຖືກະຕຸກ ເຮັດຈັ່ງໃດບາດນີ້? ເຮັດຈັ່ງໃດ ໄປແລກເອົາບໍ່? ແລກເອົາອີ່ຫຍັງ? ເອົາກະຕຸກໄປສົ່ງເຂົາ ແລ້ວກະແລກເອົານ້ຳບໍ່? ໂອ້ຍ ພີ່ນ້ອງເອີຍ ນ້ອງແກ້ວວ່າເອົາກະຕຸກໄປສົ່ງເຂົາ ແລ້ວກະແລກເອົານ້ຳເນາະ. ຊິໄປສົ່ງໃຜ? ໄປສົ່ງພະ. ເຊື່ອບໍ່ວ່າ 1 ບາດນີ້ສາມາດໄດ້ນ້ຳ 1 ລິດ? ບໍ່ເຊື່ອ. ຮະ? ບໍ່ເຊື່ອ. ເອົາ ຄືວ່າບໍ່ເຊື່ອ? ເຊື່ອຈະໄດ້ເງິນບາດດຽວ ຊິໄປໄດ້ນ້ຳມາແຕ່ໃສ? ນ້ຳເຂົາຂາຍຂວດລະ 10 ບາດ. ນ້ອງແກ້ວຍັງບໍ່ເຊື່ອອີກຢູ່. ນ້ຳເຂົາຂາຍຂວດລະ 10 ບາດນະ. ເອົ້າ ນ້ອງແກ້ວຍັງບໍ່ເຊື່ອຢູ່ເນາະພີ່ນ້ອງ. ຈະລອງ ໄມ່ຮູ້ຄ່ະ ນ້ອງແກ້ວ ມາເບິ່ງ ນີ້ນ້ອງແກ້ວ ຕູ້ພິເສດ ຕູ້ພິເສດ. ຕູ້ອີ່ຫຍັງເອື້ອຍ? ເອົ້າ ເຮັດເບິ່ງ ເຮັດເປັນບໍ່? ເຮັດຈັ່ງໃດ? ເອົ້າ ຢອດຫຼຽນລົງແລ້ວກໍກົດນ້ຳເດ້. ນີ້ ມາ ຢ່າມາ ມັນຊິພັງຂອງເພິ່ນ. ນີ້ ໄຂຕູ້ນີ້ກ່ອນ. ຢອດລົງຫຼຽນ ຢອດລົງໃສ່ ຢອດລົງຫັ້ນແຫຼະ. ແລ້ວເປີດຂ້າງນີ້ ນີ້ຂ້າງຂວດນ້ຳ. ນີ້ຊິບໍ່? ນັ້ນ ນ້ອງແກ້ວ ມັນຄືບໍ່ອອກ? ອອກເອື້ອຍ. ອີ່ຫຍັງ? ມັນຄືບໍ່ອອກ? ອ້າວ ຖ້າກ່ອນ ຖ້າກ່ອນ ຈັກໜ້ອຍມັນກໍອອກ. ບໍ່ໄດ້ກິນດອກ. ເອົາ ຢຸດ ຢ່າຟ້າວ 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 ບີບກ່ອນ. ບີບໃສ? ຫັ້ນເດ້ ບີບສີຂຽວຫັ້ນ ເຄື່ອງພ້ອມທຳງານ ຫັ້ນເດ້ ສີຂຽວພຸ້ນ. ອ້າວ ຄືບໍ່ໄດ້ວະ? ໂອ້ ຫັ້ນເດ້ ເປັນຈັ່ງໃດນະນ້ອງແກ້ວ? ໂອ້ ຄັກເລີຍ. ເຄີຍເຫັນບໍ່? ມັນອອກມາຈາກພື້ນດິນບໍ່? ຈັກແລ້ວ ຫັ້ນເດ້ ພໍແລ້ວ. ໂອເຄ ກິນເບິ່ງ ກິນເບິ່ງ. ກິນໄດ້ບໍ່? ກິນໄດ້ ສະອາດອີກກວ່ານ້ຳຄຳບ້ານເຮົາ. ກິນເບິ່ງນະ. ໂອ້ຍ ກິນໄດ້ບໍ່ເອື້ອຍ? ກິນໄດ້. ນ້ຳເອົາມາຈາກພື້ນດິນບໍ່ຈ້າ? ເອົາ ກິນເບິ່ງນະ. ເປັນຈັ່ງໃດ? ແຊບບໍ່ ລົດຊາດ? ອັດໄວ້ໄດ້ຕິ? ອັດຕູ້ເພິ່ນໄວ້ໄດ້ຕິ? ຂອບໃຈແດ່ຕິ ຂອບໃຈຕູ້ແດ່ຕິ. ຂອບໃຈເດີຕູ້ສັກສິດ ວ່າຊີ້ ຕູ້ເທວະດາ. ຂອບໃຈເດີຕູ້ເທວະດາເນາະ ຕູ້ປັ້ນນ້ຳຂຶ້ນມາຈາກຂີ້ດິນ. ອໍ ເປັນຈັ່ງໃດ ເຈົ້າຄິດວ່າມັນໜ້າມີບໍ່ແບບນີ້? ບໍ່ໜ້າມີ. ບໍ່ໜ້າເຊື່ອເນາະ. ບໍ່ໜ້າເຊື່ອ ເພາະວ່ານ້ຳນີ້ໄປຊື້ຕຸກໜຶ່ງເປັນເທົ່າໃດບາດ. ບ້ານເຮົານີ້ ຄັນຢາກກິນນ້ຳນີ້ ໄປເອົາຢູ່ໃສ? ເອົາຢູ່ພູ. ພູເນາະ. ແມ່ນ. ໂຕເຮົາໄປຕັກລົດໄຖເອົາເນາະ. ແມ່ນ. ແຕ່ວ່າມີຕູ້ແບບນີ້ ປາດ ພີ່ນ້ອງ ສາວລາວບໍ່ໜ້າເຊື່ອເນາະວ່າຈະມີຕູ້ກົດນ້ຳແບບນີ້. ໂອ້ໂຫ ນ້ອງແກ້ວເຫັນແລ້ວກະແບບອຶ້ງເນາະ ນ້ອງແກ້ວ. ແມ່ນ. 5 ບາດ 10 ບາດນີ້ກໍໄດ້ 10 ຂວດພຸ້ນເດ້ນ້ອງແກ້ວ. ເອົາ ກົດອີກ. ອ້າວ ກົດອີກໄດ້ບໍ່? ອ້າວ ໄດ້ນີ້. ເຮົາກົດໄດ້ຈັກເທື່ອ? ຮະ? ກົດໄດ້ຈັກເທື່ອ? ຢອດໃສ່ເທື່ອໜຶ່ງກໍກົດໄດ້ເທື່ອໜຶ່ງ ຕາມເຮົາໃສ່ຫຼຽນ ກິນໄດ້. ອ້າວ ນ້ອງແກ້ວ ຢອດຫຼຽນກ່ອນ. ໂອ້ຍ ເນາະພີ່ນ້ອງ ຫຼຽນບໍ່ຢອດ. ເອົາອັນນີ້ໄປໃສ່ເດີ. ອ້າວ ກົດບາດນີ້ ກົດ. ອ້າວ ກົດທາງເທິງບໍ່ ຫຼືທາງລຸ່ມກໍໄດ້ບໍ່? ອ້າວ ບໍ່ແມ່ນບໍ່ ບ່ອນສີຂຽວ? ໂອ້ ນ້ອງແກ້ວເພິ່ນເປັນເສີຍພີ່ນ້ອງ. ກະອ່ານເຄື່ອງພ້ອມທຳງານ ກະຄືຄັນເປັນໄຟສີຂຽວ. ໂອ້ ເນາະພີ່ນ້ອງ ນ້ອງແກ້ວເກັ່ງແລ້ວເດ້ນີ້. ເປັນຈັ່ງໃດນ້ອງແກ້ວ ເຊື່ອແລ້ວບໍ່ບາດນີ້? ເຊື່ອແລ້ວ. ນີ້ ເອົາຖືເບິ່ງ ເງິນ 2 ບາດ ສາມາດໄດ້ນ້ຳສອງຂວດພີ່ນ້ອງ. ສອງຂວດນີ້ເຈົ້າກິນໄດ້ຈັກມື້? ສອງຂວດກິນໄດ້ສອງມື້. ປາດ ພີ່ນ້ອງ ນ້ອງແກ້ວຄືກິນນ້ຳໜ້ອຍແທ້. ແນວນີ້ສະເພາະຈັ່ງແຫ້ງເນາະ. ນີ້ ແບບ ນີ້ແຫຼະເນາະພີ່ນ້ອງ. ໂຄ ວາມສະດວກສະບາຍຂອງເມືອງໄທ ແບບມີຄົບຈົບໃນບ່ອນດຽວເລີຍ ກໍຄືນັບຕັ້ງແຕ່ຕູ້ຊັກຜ້ານີ້ພີ່ນ້ອງ ຕູ້ຊັກຜ້ານີ້ເຮົາບໍ່ຕ້ອງຊັກມືເນາະ ນ້ອງແກ້ວເນາະ ສາມາດເອົາຫຼຽນມາຢອດໄດ້ ກໍຊັກໄດ້ເລີຍ. ໂອ້ ພີ່ນ້ອງ ເຫັນບໍ່? ຕູ້ນ້ຳຕູ້ຫຍັງກໍມີຄົບຈົບ ແບບເຊື່ອບໍ່ວ່າອີ່ຫຍັງກະເຊເວັ່ນສົ່ງຮອດໜ້າບ້ານ ອີ່ຫຍັງກະມີເບິດ. ຮະ? ຍັງບໍ່ເຊື່ອຢູ່ບໍ່ປານ ນີ້? ເຊື່ອແຕ່ວ່າກົດນ້ຳໄດ້ ເຊື່ອແຕ່ວ່າກົດນ້ຳໄດ້ ກົດນ້ຳຂຶ້ນມາຈາກພື້ນດິນໄດ້. ພື້ນດິນບໍ່ພີ່ນ້ອງ? ນ້ຳນີ້ກົດມາແຕ່ພື້ນດິນບໍ່ ຫຼືວ່າກົດມາແຕ່ໃສ? ບອກນ້ອງແກ້ວແດ່ເດີ. ກົດມາຈາກພື້ນດິນ ເພິ່ນຍັງມີກັ່ນຕອງນະ ມີຕອງໃຫ້ມັນແບບວ່າ ຕອງໃຫ້ມັນແບບວ່າສະອາດຫັ້ນນະ ປອດໄພ 100% ຫັ້ນນະນ້ອງແກ້ວ. ເຈົ້າເຄີຍກົດຢູ່ບໍ່? ອີ່ຫຍັງກໍບໍ່ເຄີຍ ອີ່ຫຍັງກໍບໍ່ເຄີຍເນາະພີ່ນ້ອງ. ນີ້ແຫຼະ ສາວລາວເຂົ້າໃນເມືອງ ບ້ານນອກເຂົ້າໃນເມືອງ. ທີແລກນ້ອງຕາຍກໍບໍ່ເຊື່ອຄືກັນ ແຕ່ວ່າມາເຫັນນີ້ກໍຄືນີ້ ເຫັນບໍ່ພີ່ນ້ອງ? ລະບົບສຸດຈະດິດ ລິດລະ 1 ບາດນີ້ ເຫັນບໍ່ພີ່ນ້ອງ? 1 ບາດນີ້ສາມາດກິນນ້ຳໄດ້. ອັນນີ້ສຳລັບຄົນງົບໜ້ອຍຄືເຮົານີ້ເໝາະສົມທີ່ສຸດເນາະ. ນີ້ເຫັນບໍ່? ນີ້ ອໍ ພີ່ນ້ອງເອີຍ ນ້ອງແກ້ວບໍ່ໜ້າເຊື່ອເລີຍວ່າ ເງິນບາດດຽວຊິສາມາດໄດ້ນ້ຳລິດໜຶ່ງເນາະ ເອື້ອຍຕາຍ. ນ້ອງແກ້ວບໍ່ເຊື່ອເລີຍ. ແຖມ ເອົາ ນ້ອງແກ້ວເຫັນຂີ້ຝຸ່ນບໍ່? ບໍ່ເຫັນເນາະ ບໍ່ມີຂີ້ຝຸ່ນ ແຖມບໍ່ມີຂີ້ຝຸ່ນ ສະອາດເນາະ ແບບສະອາດເລີຍນະພີ່ນ້ອງ. ກໍຄືນ້ອງແກ້ວກໍແບບວ່າອຶ້ງ ອຶ້ງແຮງເນາະ. ແບບວ່າຢູ່ບ້ານເຮົາຫັ້ນຕ້ອງໄປເອົາຢູ່ພູ ແຕ່ວ່າຢູ່ນີ້ມີຕູ້ເທວະດາເນາະ. ອີ່ຫຍັງຕູ້ເທວະດານ້ອງແກ້ວ? ນີ້ເດ້ຕູ້ເທວະດາ. ມັນບໍ່ແມ່ນຕູ້ເທວະດາເດ້ນ້ອງແກ້ວ. ອັນນີ້ຄືຕູ້ນີ້ ເພິ່ນເຮັດໃຫ້ຄວາມສະດວກສະບາຍແກ່ປະຊາຊົນ ຫຼືວ່າຜູ້ທີ່ຢາກໃຊ້ບໍລິການນີ້. ຕູ້ເທວະດາຊ່ອຍຊີວິດເຮົາເນາະ. ໃຫ້ນ້ຳສອງຂວດ. ເຮົາກົດເອົາອີກກໍໄດ້ບໍ່? ໄດ້ນີ້ ເງິນຍັງເຫຼືອຢູ່ 3 ບາດນີ້ເຮົາ ແຕ່ວ່າຕຸກນ້ຳເຮົາມັນເບິດ ເຮົາເອົາມາແຄ່ສອງຂວດ ກົດເອົາກໍໄດ້ ບໍ່ມີໃຜໃຫ້. ເຈົ້າຢ້ານເຂົາໃຫ້ຢູ່ບໍ່? ຢ້ານເຂົາໃຫ້. ຫື? ຢ້ານເຂົາໃຫ້. ເອົາ ຄືບໍ່ຢ້ານໃຫ້? ບໍ່ ຢູ່ນີ້ໃຜກໍສາມາດກົດໄດ້ ມັນເປັນຕູ້ແບບສາທາລະນະຫັ້ນນະ. ຂໍແຄ່ຢອດຫຼຽນລົງໄປ. ຕູ້ສັກສິດບໍ່? ເອີ ສຸດຍອດອີ່ຫຼີເນາະພີ່ນ້ອງເນາະ. ຈະໄດ້ນ້ອງແກ້ວ ເຊື່ອອີ່ຫຼີແລ້ວບໍ່ບັດນີ້? ເຊື່ອແລ້ວ. ເບິ່ງ ສັງເກດເບິ່ງ ເບິ່ງຂີ້ຝຸ່ນເຫັນບໍ່? ເຫັນບໍ່? ຄືຢູ່ນ້ຳຄຳບ້ານເຮົາ ບໍ່ມີຂີ້ຝຸ່ນເລີຍ ບໍ່ມີພວກອັນ ອັນນີ້ກໍຄືສາມາດກິນໄດ້ເລີຍເນາະພີ່ນ້ອງ. ບໍ່ແມ່ນວ່າເຮັດແຄ່ຄອນເທັນເດ້ ເຮົາຊິເອົາໄປກິນອີ່ຫຼີ ໃຊ້ໃນຊີວິດປະຈຳວັນ ເພາະວ່າປະຢັດເນາະນ້ອງແກ້ວເນາະ. ແມ່ນ. ມານີ້ໄດ້ງານແລ້ວບໍ່ນ້ອງແກ້ວ? ຍັງ. ຮະ? ໄດ້ແລ້ວ. ໄດ້ລະ? ໄດ້. ງານຫຍັງ? ຂາຍຂອງ. ໂອ້ ເປັນຈັ່ງໃດລະ? ສຸດຍອດບໍ່? ສຸດຍອດແຮງ. ເຊື່ອແລ້ວບໍ່? ກ້າກາຣັນຕີແລ້ວບໍ່ວ່າມີແທ້ມີຈິງ? ກ້າລະ. ຢາກບອກຫຍັງກັບພໍ່ກັບແມ່? ຢາກບອກວ່າອີ່ພໍ່ອີ່ແມ່ເອີຍ ມີຕູ້ສັກສິດເນາະ ຢູ່ໃນໄທນີ້ມີເບິດທຸກຢ່າງເນາະ. ຢາກກິນນ້ຳກໍໄດ້ກິນ ຢາກກິນນ້ຳແບບວ່າ ຢາກກິນນ້ຳບໍ່ມີເງິນ ມີເງິນບາດດຽວກໍສາມາດໄດ້ກິນໄດ້ນີ້ເນາະ. ມີຕູ້ເທວະດາກັບຕູ້ສັກສິດໄວ້ໃຫ້ເນາະ. ຕູ້ເທວະດາກັບຕູ້ສັກສິດ. ອີ່ຫຍັງຕູ້ເທວະດາສັກສິດ? ເອົາ ອັນນັ້ນຄືເປັນລະບົບນ້ຳບໍລິສຸດເດ້. ເປັນຕູ້ຫົດນ້ຳ. ຕູ້ເທວະດາກໍຄືຕູ້ທີ່ແບບວ່າເຮົາຢາກກິນນ້ຳເຮົາຂໍເດ້ຊະ. ຂໍນຳໃຜ? ຂໍນຳຕູ້. ໂອ້ ເຮົາຕ້ອງຢອດຫຼຽນ 1 ບາດນ້ອງແກ້ວ. ອັນນີ້ແຫຼະເນາະພີ່ນ້ອງ ຄວາມຊື່ຄວາມອັນນີ້ຂອງນ້ອງແກ້ວ. ກໍມີແຕ່ວ່ານ້ອງແກ້ວກໍເຊື່ອແລ້ວ ບັດນີ້ກ້າກາຣັນຕີ ຢືນຢັນຍ້ອນຢັນວ່າມີແທ້ມີຈິງເນາະ. ສາວລາວບໍ່ເຊື່ອວ່າ 1 ບາດຈະສາມາດກົດນ້ຳໄດ້ເນາະພີ່ນ້ອງ. ເປັນຈັ່ງໃດນ້ອງແກ້ວ ຢາກຝາກບອກອີ່ຫຍັງກັບພໍ່ແມ່ພີ່ນ້ອງບໍ່? ຢາກຝາກບອກວ່າ ຄັນພໍ່ແມ່ພີ່ນ້ອງມາຢູ່ໄທ ຄັນວ່າມີເງິນບາດໜຶ່ງເນາະ ມີກະຕຸກອັນໜຶ່ງເນາະ ກໍສາມາດມາກົດໄດ້ທີ່ຕູ້ແບບນີ້ເນາະ. ມາກົດໄດ້ຄືນ້ອງແກ້ວກົດເດີ. ດຽວເນາະພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເດີ. ບາຍບາຍ ບາຍບາຍເດີນ້ອງແກ້ວ.